ວິທີການເປີດ 2FA ຢູ່ໃນ MacBook ຫຼືວ່າຄອມພິວເຕີແບບງ່າຍໆ ສາມາດເຮັດຕາມຂັ້ນຕອນນີ້ໄດ້ເລີຍ. ກ່ອນອື່ນເດີ ຢາກໃຫ້ສ້າງ QR code ຂອງ 2FA ເຮົາ ສ້າງຈາກໂທລະສັບເນາະ, ສ້າງຈາກໂທລະສັບ. ຈະມີວິທີການສ້າງ QR code ຈາກແອັບ Authenticator ຈະໄດ້ເປັນ QR code ແບບນີ້ເນາະ, QR code ແບບນີ້. ເມື່ອໄດ້ QR code ແບບນີ້ແລ້ວ ສົ່ງມາເຂົ້າທີ່ MacBook ຫຼືວ່າຄອມພິວເຕີຂອງເຮົາ ແລ້ວກໍກົດເຂົ້າທີ່ Google Chrome ໄດ້ເລີຍ. ນີ້ຈະເປັນ Google Chrome ເນາະ, ຄລິກເປີດ Google Chrome ໄດ້ເລີຍ. ເມື່ອເຂົ້າມາທີ່ Google Chrome ແລ້ວ ມາທີ່ສາມຈຸດເມັດເນາະ, ສາມຈຸດເມັດຢູ່ມຸມຂວາສຸດ, ຄລິກເຂົ້າໄປ ແລ້ວຄລິກເຂົ້າໄປທີ່ສ່ວນຂະຫຍາຍ, ມາທີ່ຈັດການສ່ວນຂະຫຍາຍ ແລ້ວມາທີ່ Chrome Web Store. ໂອເຄ ເສີດຄົ້ນຫາ Authenticator ຫຼືວ່າ Authentication ເນາະ, AUTHEN. ໂອເຄ ຂຶ້ນມານີ້ ເອົາ Authentication ນີ້. ໂອເຄ Authentication ນີ້ ຄລິກເຂົ້າໄປນະ, ຈະເຫັນ Authenticator ນີ້ເນາະ, Authenticator Authentication ອັນດຽວກັນ. ຄລິກເຂົ້າມາໃນໂລໂກ້ນີ້ໜຶ່ງຄັ້ງ ແລ້ວຄລິກເຂົ້າເພີ່ມໃນ Chrome ຫຼືໃນ Chrome ນີ້ເນາະ ນະ, ອັນນີ້ຈະເຫັນເປັນ 2FA ເຫັນບໍ່? ເພີ່ມໃນ Chrome ນີ້ ຄລິກເຂົ້າໄປ ເພີ່ມສ່ວນຂະຫຍາຍ ຄລິກເຂົ້າໄປ. ໂອເຄ ຕອນນີ້ຖືວ່ານຳເຂົ້າມາແລ້ວ, ເຮົາຄລິກເຂົ້າໄປທີ່ສ່ວນຂະຫຍາຍນ້ອຍໆນີ້ເນາະ, ຄລິກເຂົ້າໄປສ່ວນຂະຫຍາຍ ແລ້ວກໍກົດປັກໝຸດ. ນີ້ ຂຶ້ນມາແລ້ວ ເຫັນບໍ່? ຂຶ້ນມາຮຽບຮ້ອຍແລ້ວ. ເຄຍນີ້ອອກກ່ອນ. ຄລິກເຂົ້າທີ່ Authenticator Authentication ນີ້ ຄລິກເຂົ້າມາ ນີ້ ແລ້ວກໍຄລິກເຂົ້າທີ່ຮູບບິກນີ້ເນາະ, ຮູບບິກ ແລ້ວກົດໝາຍບວກ ກົດນຳເຂົ້າຮູບພາບ QR ຄລິກເຂົ້າມາ ນີ້ ແລ້ວກໍກົດນຳເຂົ້າຮູບ QR ການສຳລອງຂໍ້ມູນ ຄລິກເຂົ້າມາ ແລ້ວກໍເລື່ອນຂຶ້ນໄປ ເລື່ອນຂຶ້ນໄປ ນີ້ເນາະ ຈະເປັນຮູບ QR ຂອງເຮົາທີ່ສົ່ງມາເມື່ອກີ້ ຄລິກເອົາ ແລ້ວກໍເປີດ ໂອເຄ ຕົກລົງ. ພຽງແຕ່ເທົ່ານີ້ ຄລິກເບິ່ງວ່າມັນມາແລ້ວບໍ່. ປັບ ນາ ຮຽບຮ້ອຍເລີຍ ມາຮຽບຮ້ອຍ. ການເປີດ 2FA ໃນ MacBook ໃນຄອມພິວເຕີແບບງ່າຍໆ, ແຕ່ວ່າເຮົາຕ້ອງເປີດໃນໂທລະສັບກ່ອນເນາະ, ສ້າງເປັນ QR ແລ້ວກະສາມາດນຳເຂົ້າມາໃນ MacBook ເນາະ ຮຽບຮ້ອຍເລີຍເນາະ. ການເປີດກໍມີພຽງເທົ່ານີ້ເນາະ, ຖ້າບໍ່ເຂົ້າໃຈຕົວໃດກໍທັກສອບຖາມໄດ້ ຫຼືວ່າຄອມເມັນສອບຖາມໄດ້ ແຕ່ຈະມາອະທິບາຍອີກຄັ້ງ.